through 20, the Great Commission. Now the 11 disciples went to Galilee, to the mountain to which Jesus had directed them. And when they saw him, they worshipped him. But some doubted. And Jesus came and said to them, "All authority in heaven and on the earth has been given to me. Go therefore and make disciples of all nations, baptizing them in the name of the Father and the Son and the Holy Spirit, teaching them to observe all that I have commanded you, and behold, I am always with you to the end of the age." Amen. ເອເມນ. ສະບາຍດີ ສະບາຍດີ. ຂອບຄຸນພະເຈົ້າເນາະ ສຳລັບເວລາໂອກາດຂອງພວກເຮົາ. Thank you for our opportunity to be here. ທີ່ພະເຈົ້າໄດ້ອວຍພະພອນ ທີ່ພະເຈົ້າໄດ້ໃຫ້ຊີວິດແກ່ພວກເຮົາ. God has blessed us and give us life. ເພາະພະຄຳພີໃນວັນນີ້ ຫົວເລື່ອງບອກວ່າ ພະເຈົ້າຢູ່ກັບເຮົາ. The scripture today, the topic said, "I am with you." ນີ້ຄືເຮົາຈະໄດ້ຮຽນໄດ້ຟັງນຳກັນ. Today we gonna learn and listen together. ແລະ ຂອບໃຈທີ່ຫຳເພິ່ນໄດ້ຂຶ້ນມາອ່ານ. Thank you, brother Chandaseng. Chandaseng Pomata, who read this morning. ເພາະພະຄຳຂອງພະເຈົ້າເປັນພະຄຳທີ່ເຕືອນ. Scripture of God is the scripture that give us warning. ຊີວິດຂອງພວກເຮົາແຕ່ລະຄົນ. Our life, for each of us. ບາງຄັ້ງເຮົາອາດຈະລືມໄປ. Sometimes we might forget ໃນສິ່ງທີ່ພະເຈົ້າກ່າວກັບເຮົາ. what the Lord have said to us. ທີ່ພະເຈົ້າສອນເຮົາ. The Lord has teach us. ຫຼາຍເທື່ອທີ່ເຮົາລືມ. Many times we forgot, we forgot. ແຕ່ອາທິດໜຶ່ງມັນມີຢູ່ເຈັດມື້. One week we have 7 days. ພະເຈົ້າບອກວ່າແນວໃດ? What does God say? ຕັ້ງແຕ່ປະຖົມມະການ. From the Genesis. ພະເຈົ້າບອກວ່າ ວັນທີເຈັດເຮົາຈະອວຍພອນເຈົ້າ. The seventh day, I will bless the seventh day. ໃຫ້ພວກເຈົ້າເຕົ້າໂຮມກັນ. You come together. ຟັງເຮົາ. Listen to me. ເຮົາຈະສອນພວກເຈົ້າ. I wanna teach you. ເຮົາຈະອວຍພອນພວກເຈົ້າ. I wanna bless you. ນີ້ຄືພະຄຳຂອງພະເຈົ້າ. This is the word of God. ເພາະຫຼາຍຄັ້ງທີ່ພະຄຳຂອງພະເຈົ້າເຕືອນເຮົາແລ້ວເຮົາເມີນເສີຍ. Many times, God's scripture warn us, but we just ignore it. ໃນທີ່ນີ້ເຮົາຈະໄດ້ເຫັນວ່າ Here we see that ເພາະວ່າເປັນຄຳສັ່ງຂອງພະເຈົ້າ. This is command of God. ທີ່ເພິ່ນຈາກໂລກນີ້ໄປຂຶ້ນສູ່ຟ້າສະຫວັນ. And He's the last day from this world and descended to heaven. ເພິ່ນໄດ້ນັດລູກສິດຂອງເພິ່ນ. He have tell his disciple, ວ່າໄປພົບເຮົາຢູ່ທີ່ນັ້ນ. "Meet me in that place." ກ່ອນທີ່ເຮົາຈະເຂົ້າໃນພະຄຳຂອງພະເຈົ້າ. Before we go on to God's word, ໃຫ້ພີ່ນ້ອງໄດ້ກ່າວຕາມຫຼັງພວກຂ້າ. Can you repeat after me? ຢືນຂຶ້ນເນາະ. And stand up. Read the Bible. Read it up. Put your hand and repeat after him. ນີ້ແມ່ນປຶ້ມພະຄຳພີຂອງຂ້ານ້ອຍ. ນີ້ແມ່ນປຶ້ມພະຄຳພີຂອງຂ້ານ້ອຍ. ຂ້ານ້ອຍເຊື່ອວ່າ. ຂ້ານ້ອຍເຊື່ອວ່າ. ພະຄຳພີທຸກຕອນ. ພະຄຳພີທຸກຕອນ. ໄດ້ຮັບການຊົງດົນໃຈຈາກພະເຈົ້າ. ໄດ້ຮັບການຊົງດົນໃຈຈາກພະເຈົ້າ. ແລະ ເປັນປະໂຫຍດໃນການສອນ. ແລະ ເປັນປະໂຫຍດໃນການສອນ. ການກ່າວຕັກເຕືອນວ່າກ່າວ. ການກ່າວຕັກເຕືອນວ່າກ່າວ. ການປັບປຸງແກ້ໄຂໃຫ້ຖືກຕ້ອງ. ການປັບປຸງແກ້ໄຂໃຫ້ຖືກຕ້ອງ. ແລະ ການອົບຮົມໃນທາງຊອບທຳ. ແລະ ການອົບຮົມໃນທາງຊອບທຳ. ເພື່ອຄົນຂອງພະເຈົ້າ. ເພື່ອຄົນຂອງພະເຈົ້າ. ຈະບັນລຸຜົນສຳເລັດ. ຈະບັນລຸຜົນສຳເລັດ. ແລະ ຈັດຕຽມໄວ້ພ້ອມ. ແລະ ຈັດຕຽມໄວ້ພ້ອມ. ສຳລັບການດີທຸກຢ່າງ. ສຳລັບການດີທຸກຢ່າງ. ເພາະວ່າ. ເພາະວ່າ. ພະຄຳຂອງພະເຈົ້າ. ພະຄຳຂອງພະເຈົ້າ. ປະກອບດ້ວຍຊີວິດ ແລະ ລິດເດດ. ປະກອບດ້ວຍຊີວິດ ແລະ ລິດເດດ. ຄົມກວ່າດາບສອງຄົມທຸກດວງ. ຄົມກວ່າດາບສອງຄົມທຸກດວງ. ແທງຊອດເຖິງຈິດໃຈ ແລະ ວິນຍານ. ແທງຊອດເຖິງຈິດໃຈ ແລະ ວິນຍານ. ຕະຫຼອດທັງຂໍ້ກະດູກ. ຕະຫຼອດທັງຂໍ້ກະດູກ. ແລະ ໄຂໃນກະດູກຕິດຕໍ່ກັນ. ແລະ ໄຂໃນກະດູກຕິດຕໍ່ກັນ. ແລະ ຈຶ່ງສັງເກດຮູ້ຄວາມຄິດ. ແລະ ສັງເກດຮູ້ຄວາມຄິດ. ແລະ ຄວາມມຸ່ງໝາຍໃນໃຈໄດ້. ແລະ ຄວາມມຸ່ງໝາຍໃນໃຈໄດ້. ຂອບຄຸນພະອົງເຈົ້າ. ຂອບຄຸນພະອົງເຈົ້າ. ໃນເວລາແລະໂອກາດ ໃນເວລາແລະໂອກາດ ທີ່ພະອົງໄດ້ຊົງນຳພາ ທີ່ພະອົງໄດ້ຊົງນຳພາ ໄດ້ອວຍພອນ ໄດ້ອວຍພອນ ປະທານເວລາແລະໂອກາດໃຫ້ພວກຂ້ານ້ອຍ ປະທານເວລາແລະໂອກາດໃຫ້ພວກຂ້ານ້ອຍ ໄດ້ເຂົ້າມາ ໄດ້ເຂົ້າມາ ທີ່ຈະຟັງ ທີ່ຈະຟັງ ທີ່ຈະຮຽນ ທີ່ຈະຮຽນ ຂໍພະວິນຍານບໍລິສຸດ ຂໍພະວິນຍານບໍລິສຸດ ຊົງເປັນຄູພວກຂ້ານ້ອຍທັງຫຼາຍ ຊົງເປັນຄູພວກຂ້ານ້ອຍທັງຫຼາຍ ດ້ວຍລິດເດດແຫ່ງພະວິນຍານບໍລິສຸດ ດ້ວຍລິດເດດແຫ່ງພະວິນຍານບໍລິສຸດ ໃນພະນາມພະມະຫາເຢຊູຄຣິດເຈົ້າ ໃນພະນາມພະມະຫາເຢຊູຄຣິດເຈົ້າ ໃຫ້ທຸກຄົນໄດ້ເວົ້າອາເມນ. ອາເມນ. ເຊີນພີ່ນ້ອງນັ່ງລົງເລີຍ. ໂອເຄ ພວກຂ້າຢາກອ່ານເປັນພາສາລາວ ຢູ່ໃນພະຄຳພີໃນຕອນນີ້ບອກວ່າແນວນີ້ ທີ່ທາງເພິ່ນໄດ້ອ່ານໄປແລ້ວ. I want to read this in Laos, and my brother Dhammaseng already read in English. ແຕ່ພວກສາວົກ 11 ຄົນນັ້ນໄດ້ໄປຍັງແຂວງກາລີເລ ເຖິງພູທີ່ພະເຢຊູໄດ້ຊົງກຳນົດໄວ້ກັບເຂົາ. ເມື່ອເຂົາເຫັນພະອົງແລ້ວຈຶ່ງຄາບໄຫວ້ນະມັດສະການ, ແຕ່ລາງຄົນຍັງສົງໄສຢູ່. ພະເຢຊູຈຶ່ງສະເດັດມາໃກ້ແລ້ວຊົງກ່າວກັບເຂົາວ່າ, ອຳນາດທັງໝົດໃນສະຫວັນ ແລະ ທີ່ແຜ່ນດິນໂລກກໍດີ ຊົງມອບໃຫ້ແກ່ເຮົາແລ້ວ. ເຫດສະນັ້ນ ພວກທ່ານຈົ່ງໄປ, ຈົ່ງເຮັດໃຫ້ທຸກຄົນທຸກຊາດເປັນລູກສິດ ແລະ ໃຫ້ເຂົາຮັບບັບຕິສມາໃນພະນາມແຫ່ງພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ສັ່ງສອນເຂົາໃຫ້ຖືຮັກສາສາລະພັດສິ່ງເຮົາໄດ້ສັ່ງພວກເຈົ້າໄວ້. ແລ້ວນັ້ນ ນີ້ແຫຼະ ເຮົາຢູ່ກັບທ່ານທັງຫຼາຍທຸກໆວັນຈົນໝົດການ. ນີ້ຄືພະຄຳຂອງພະເຈົ້າ ທີ່ເຮົາຈະໄດ້ສຶກສາ ທີ່ເຮົາຈະໄດ້ຮຽນ. We will learn this together. ເພາະພະຄຳຂອງພະເຈົ້າໃນຕອນນີ້ The word of God here, ກ່ອນທີ່ພະອົງຈະສະເດັດຂຶ້ນສູ່ຟ້າ before he descended to heaven, ພະອົງໄດ້ນັດ ໄດ້ບອກກັບລູກສິດ He tells his disciple to meet at one place, ໃຫ້ໄປຢູ່ທີ່ນັ້ນ to go there, ແລ້ວເຮົາຈະໄປພົບພວກທ່ານຢູ່ທີ່ນັ້ນ. And I will meet you there. ການໄປ ການທີ່ສະເດັດຂຶ້ນສູ່ຟ້າສະຫວັນ Descending to heaven. ເພາະພະຄຳຂອງພະເຈົ້າຫຼາຍຕອນທີ່ເຕືອນກ່ຽວກັບພະເຢຊູຄຣິດ. Many scripture instruct us about Jesus. ພະອົງໄດ້ສັ່ງສອນ, ພະອົງໄດ້ເທດສະໜາ. He have teach and preach. ວ່າເພິ່ນຮູ້ຈັກວ່າເວລາຂອງເພິ່ນ. He know his time. ຄືເພງທີ່ເຮົາເຄີຍຮ້ອງ. Just like the song we just sang. ພະເຈົ້າຮູ້ຈັກເວລາຂອງພະອົງ. God know his time. ອັນນີ້ຢາກຍົກຕົວຢ່າງງ່າຍໆ. I want to use example, simple example. ກ່ອນທີ່ເຮົາຈະໄປທາງໃດທາງໜຶ່ງ, Before we go anywhere, ເຮົາກໍຕ້ອງບອກພີ່ບອກນ້ອງ. We have to tell our brother and sister, right? ມື້ນັ້ນມື້ນີ້ເຮົາຈະໄປ. Our relative, that what day we go, when we go. ແຕ່ສຳລັບການທີ່ຈາກໂລກນີ້ໄປຫາໂລກໃໝ່, But descend from this world to the another world, ເຮົາບໍ່ຮູ້ຈັກ. We don't know. ແຕ່ພະເຢຊູຄຣິດ, But Jesus Christ, ພະອົງຮູ້ຈັກ, He know ວ່າວັນເວລາຂອງເພິ່ນ. His time. ດັ່ງນັ້ນໃນທີ່ນີ້ ພວກຂ້າຢາກນຳພີ່ນ້ອງເຂົ້າມາ In here, I want to bring you to this. ວ່າຄຳສັ່ງຂອງພະອົງ. The commission of Jesus. ກ່ອນທີ່ພະອົງຈະຈາກໄປ. Before he descended, before he left them. ມີຕອນໜຶ່ງ ຖ້າພວກຂ້າຈຳບໍ່ໄດ້ ຈຳບໍ່ຜິດ. In one part, that if I not mistaken, ເພິ່ນໄດ້ບອກກັບຜູ້ທີ່ຕິດຕາມເພິ່ນໄປ. That he tell the people that follow him. ວ່າເພິ່ນຈະໄປທາງໃດ ເພິ່ນບອກວ່າ ບໍ່ຕ້ອງຮ້ອງໄຫ້ແຫຼະສຳລັບຂ້ອຍ. Don't cry for me. ແຕ່ໄຫ້ສຳລັບທຸກ ສຳລັບພວກເຈົ້າເອງ. But cry for yourself. ເພາະພະອົງຮູ້ຈັກວ່າບ່ອນທີ່ເພິ່ນຈະໄປ. But he know where he's going. ດັ່ງນັ້ນພວກເຮົາທີ່ເຊື່ອໃນພະເຈົ້າ, So for those who believe in God, ພະເຈົ້າ ບໍ່ໃຫ້ເຮົາເປັນຫ່ວງ. God don't want us to worry. ວ່າເຮົາຈະຢູ່ຫຼືຈະໄປ. We go or we stay. ພະເຈົ້າບໍ່ຢາກໃຫ້ເຮົາຄິດ. God don't want us to think. ບໍ່ຢາກໃຫ້ເຮົາມີຄວາມວິຕົກກັງວົນ. God doesn't want us to worry. ວ່າເຮົາຈະຢູ່ບ່ອນໃດ ໄປບ່ອນໃດ. Where we stay or where we going. ໃຫ້ເຮົາໄວ້ວາງໃຈໃນ Let us trust in the Lord. ເດີນໄປກັບພະເຈົ້າ. Walk with Him. ເຊື່ອໃນພະເຈົ້າ. Believe in Him. ເພາະວ່າຄວາມຫວັງຂອງພວກເຮົາ Our hope is ໃນພະເຢຊູຄຣິດບອກວ່າແນວໃດ? What does Jesus said? ເຮົາຢູ່ບ່ອນໃດ ພວກທ່ານກໍຈະຢູ່ບ່ອນນັ້ນ. Where I am, you there also. ນັ້ນຄືເປັນສິ່ງໜຶ່ງທີ່ເຮົາເຫັນໃນທີ່ນີ້. Here we see this thing in here. ບາງຄົນນ້ອຍອົກຕົກໃຈ. Some of you might, like, discouraged. ເມື່ອເຈັບເປັນ ເມື່ອໄປນອນຢູ່ໂຮງໝໍ ຄິດແຕ່ລຳບາກ. When you stay in a hospital, you're always thinking about, you know, ເມື່ອຕາຍແລ້ວຈະໄປໃສ? Oh, if we die, where we going? ສຳລັບເຮົາຮູ້ຈັກບ່ອນໄປ. But ສຳລັບ for us, we know where we going. ເພາະເຮົາເຊື່ອໃນພະຄຳຂອງພະເຈົ້າ. Because we believe in God's word. ເຮົາເຊື່ອໃນພະຄຳພີ. We believe in the Bible. ເຮົາມີຄວາມຫວັງໃນພະເຈົ້າ. We have hope in God. ດັ່ງນັ້ນໃນທີ່ນີ້ພະເຈົ້າບອກວ່າ ເຖິງວ່າເຮົາຈະໄປແລ້ວ Even though if I have left you, ແຕ່ເຮົາຍັງສົ່ງຜູ້ໜຶ່ງມາຢູ່ກັບ I will not let you be an orphan. I will send one person to be with you. ພະເຈົ້າບໍ່ຢາກໃຫ້ເຮົາວິຕົກກັງວົນ. God doesn't want us to worry. ເຖິງພະເຈົ້າ ເຖິງເຮົາບໍ່ເຫັນພະເຢຊູຄຣິດ Even though we don't see Jesus, ເພິ່ນບອກວ່າ ເຮົາຈະສົ່ງຜູ້ໜຶ່ງຢູ່ກັບເຈົ້າ. He said, "I will send someone to be with you." ເຮົາຈະໄປກັບເຈົ້າ. And I will be with you. ເຕືອນເຈົ້າ ສອນເຈົ້າ. And teach you and teach you. ໃນທີ່ນີ້ເຮົາຈະເຫັນວ່າມີຫຍັງແດ່ທີ່ເຮົາເຫັນຢູ່ໃນທີ່ນີ້. What do we see in here also? ທີໜຶ່ງຄື ພະອົງບອກວ່າແນວໃດ? One, what does Jesus say? ລິດອຳນາດທັງໝົດ. He said, "All the power." ທາງຟ້າສະຫວັນ ແລະ ໃນແຜ່ນດິນໂລກ. In heaven and on earth. ໄດ້ມອບໃຫ້ແກ່ເຮົາແລ້ວ. Have been given to me. ເພາະລິດອຳນາດ. Because the power, authority. ບໍ່ມີຜູ້ໃດທີ່ສາມາດທີ່ຈະເຂົ້າໃຈ No one could understand like Jesus. ໄດ້ທັງໝົດ. He got everything. ແຕ່ເຮົາເຊື່ອວ່າ We believe that ພະເຢຊູຄຣິດ Jesus Christ ຊົງເປັນພະເຈົ້າ. is our God. ຊົງບໍ່ໄດ້ຮ່ຳຮຽນ ບໍ່ໄດ້ສຶກສາຢູ່ບ່ອນໃດ. He did not study in any school. ພະອົງເຮັດໄດ້ທຸກຢ່າງ. He can do all things. ນັ້ນຄືຄວາມເຊື່ອຂອງພວກເຮົາ. This is our belief. ພະອົງເຮັດໃນສິ່ງທີ່ບໍ່ມີໃຫ້ມີຂຶ້ນ. Jesus make the thing from nothing to be something. ພະອົງເຮັດໃຫ້ສິ່ງທີ່ເລັກນ້ອຍໃຫ້ເກີດຜົນຫຼາຍໄດ້. And he make a little thing to be fruitful. ສິ່ງທີ່ມະນຸດຄິດວ່າເປັນໄປບໍ່ໄດ້ ແຕ່ພະເຈົ້າ He make the thing that people said, the man said cannot do, but it's everything he can do. ການອັດສະຈັນທີ່ພະອົງໄດ້ເຮັດ The miracle that he did ໄດ້ສຳແດງເຖິງລິດອຳນາດຂອງພະເຈົ້າ. So that he have power, authority. ຫຼາຍຄົນທີ່ຢາກຮູ້ຈັກວິທີຂອງພະເຢຊູຄຣິດ. Many people want to know Jesus' way. ບໍ່ມີຜູ້ໃດສາມາດເຂົ້າໃຈໄດ້. No one could understand it. ແຕ່ເຮົາເຊື່ອວ່າພະເຢຊູຄຣິດ But we believe that Jesus Christ, ພະອົງຊົງເປັນພະເຈົ້າ. He is God, ຜູ້ທີ່ມີອຳນາດ. Who has authority, ຜູ້ເຮັດໄດ້ທຸກຢ່າງ. Who can do all things, ຜູ້ທີ່ປ່ຽນແປງຊີວິດເຮົາໄດ້. Who can change our life. ພະອົງບໍ່ລືມເຮົາ. God never forget us. ເພິ່ນສັນຍາບອກວ່າເຮົາຈະຢູ່ກັບທ່ານ. He promised He's gonna be with us. ບາງຄັ້ງເຮົາອາດຈະມີຄວາມທຸກອົກທຸກໃຈ. Sometimes we feel like we're lonely. ເມື່ອເຮົາມີບັນຫາ. When we have problems. ເມື່ອເຮົາມີຄວາມທຸກຍາກລຳບາກ. When we have struggling in our life. ເຖິງເຮົາຈະຢູ່ໃນສະຖານະການໃດກໍຢ່າ. No matter what situation or condition you are in, ພະເຈົ້າຢູ່ກັບເຮົາ. God is with us. ພະເຈົ້າຈະນຳພາເຮົາ. God will lead us. ພະເຈົ້າຮູ້ຈັກວ່າເຮົາທຸກ. God understand that we are suffering. ພະເຈົ້າຮູ້ຈັກວ່າເຮົາລຳບາກ. God understand that how suffering, how the hardship we are. ພະເຈົ້າຮູ້ຈັກວ່າເຮົາມີຄວາມສຸກ. God knows we have peace. ພະເຈົ້າຮູ້ຈັກວ່າເຮົາຢູ່ສະບາຍ. God knows we been happy. ເພາະພະເຈົ້າຢູ່ທົ່ວທຸກຫົນທຸກແຫ່ງ. Because God is everywhere. ໃນເວລາດຽວກັນ. At the same time. ພະເຈົ້າຮູ້. God knows. ເຮົາຈະເປັນແບບໃດ? What we look like, what we can be like. ພະເຈົ້າຮູ້ຈັກເຮົາ. God knows, God understand. ພະເຈົ້າຢູ່ຄຽງຂ້າງເຮົາ. God said He be by our side. ພະວິນຍານຂອງພະເຈົ້າທຳງານໃນເຮົາ. The Holy Spirit of God works in us. ນັ້ນຄືລິດເດດ ແລະ ອຳນາດຂອງພະເຈົ້າ. This is His power and authority. ມີຕົວຢ່າງຢູ່ໃນພະຄຳພີ. For example, in the Bible. ເຫັນບໍ່ ຕອນທີ່ເພິ່ນຖືກເຊີນໄປທີ່ດອງ. Remember that when he invited to the wedding. ເພາະເພິ່ນຢາກໃຫ້ຄົນເຂົ້າໃຈວ່າເພິ່ນມີອຳນາດ ມີລິດເດດ. Because he want people to understand he has the authority and power. ເພິ່ນເວົ້າ ເພິ່ນບອກກັບຄົນທັງຫຼາຍວ່າ He tell everybody this. ຖ້າເຈົ້າບໍ່ເຊື່ອໃນເຮົາ If you don't believe in me, ໃຫ້ເຊື່ອໃນສິ່ງທີ່ເຮົາເຮັດເຮົາທຳ. Believe in the thing that I did. ຄືການອັດສະຈັນຕ່າງໆ. It's a miracle that he did. ນັ້ນເປັນສິ່ງທີ່ບອກເຮົາວ່າພະເຈົ້າ This is the thing that tell us that he is God. ພະອົງຊົງເປັນພະເຈົ້າຜູ້ທີ່ມີລິດມີອຳນາດ. He's a God that has power and authority. ແລະ ຄຳສັ່ງຕໍ່ໄປ The second commandment that he gave. ຈົ່ງອອກໄປ. He tell his disciple to go out. ເພາະພີ່ນ້ອງຄິດບໍ່ວ່າ ຖ້າວ່າເຮົາຮັບໃຊ້ພະເຈົ້າ Do you ever thought that when we serve God, ເປັນວຽກທີ່ສຳຄັນທີ່ສຸດ. It's the most important job that you have. ຄົນທີ່ຢູ່ໃນໂລກນີ້ ຖ້າພີ່ນ້ອງໄດ້ຮັບໃຊ້ພະເຈົ້າ ສຸດຍອດແລ້ວ. That get to serve God. ເຂົາດີໃຈບໍ່ທີ່ຮັບໃຊ້ພະເຈົ້າ? Would they be happy when they serve God? ຂະໜາດແຕ່ບາງຄົນເປັນຜູ້ຮອງປະທານາທິບໍດີກໍຍັງດີໃຈຢູ່ແລ້ວ. Even the vice president of the United States, being able to be a vice president is how happy he is, right? ເປັນຜູ້ຮອງຄົນງານຢູ່ ຫຼືວ່າຫົວໜ້າງານຢູ່ Or the being lead or being a supervisor ບໍລິສັດຕ່າງໆ in different company. ກໍດີໃຈແລ້ວ. You should be happy, right? ແຕ່ຖ້າຮັບໃຊ້ພະເຈົ້າສ່ຳໃດ? But if you serve God, how important is that? ບາງຄັ້ງພີ່ນ້ອງຄິດວ່າຍາກ. Sometimes you think it's difficult. ເລື່ອງຍາກມັນຍາກ. Of course, if you think it's difficult, it should be difficult. ກ່ອນຈະເຮົາຈະໄດ້ຂຶ້ນໄປເປັນຜູ້ຮອງເຂົາ Before we become a vice president or being ເຂົາຈະຕ້ອງເບິ່ງວຽກງານຂອງເຮົາ. Vice supervisor lead, they have to look at your work. ພະເຈົ້າເລືອກເຮົາກໍຄືກັນ. God pick us the same thing, right? ພະເຈົ້າຈະຊອກໝົດທຸກຢ່າງ. God will find everything. ທີ່ເຮົາດຳລົງຊີວິດໄປກັບພະເຈົ້າ. How we live our life with Him. ຢູ່ບໍ່ຢູ່ ພີ່ນ້ອງ ຈະເປັນໄປໄດ້ບໍ່? ເຂົາເອີ້ນເຈົ້າຂຶ້ນໄປເປັນນາຍໂລດ. Like, for instance, like you just an ordinary person, and then here they call you out of the loop, say, "Here, okay, you come be a leader." ພີ່ນ້ອງເຄີຍໄປສຳພາດງານ ເຄີຍໄປສະໝັກງານ? Have you go apply for job before? ເຂົາຈະຖາມໝົດທຸກຢ່າງ. They ask everything, right? ກ່ອນຈະຂຶ້ນໄປເປັນຫົວໜ້າເຂົາ. Before you become lead ຫຼືວ່າຜູ້ຮອງເຂົາ. Or to be a co-lead. ຢາກເປັນຜູ້ໃດຜູ້ໜຶ່ງ ວ່າຊັ້ນຊະ. You want to be that one person. ພະເຈົ້າກໍຄືກັນ. Our God is the same thing. ດັ່ງນັ້ນພວກຂ້າອັນມາຈຳໄດ້ທີ່ວ່າອາຈານໃຫຍ່. I remember when the big pastor, when the, you know, senior pastor, ເພິ່ນເວົ້າຢູ່ເລື້ອຍໆ. He always mention this. ນັກຮຽນທີ່ເພິ່ນສອນ Student that he teach, ຮ້ອຍກວ່າ. 100 person student. ບາດມາຮັບໃຊ້ພະເຈົ້າແທ້ໆແລ້ວ But the one that God picked to serve God, ບໍ່ພໍຈັກຄົນຊ້ຳ. Not even many. ເພາະພະເຈົ້າບາງຄັ້ງ ໜຶ່ງມາເຮົາຈະອົດທົນໃນການທົດລອງນັ້ນບໍ່ໄດ້. Number one, can you overcome the temptation or trial? ເພາະວ່າການທົດລອງນັ້ນມັນມາໝົດທຸກທາງ. Because trial can come in every circumstance, every way. ມາທາງຫູ. Sometimes come through your listening. ມາທາງຕາ. Come to your eye. ມາທາງປາກ. Come from your mouth. ບາງເທື່ອກໍລົງມືເຮັດ. And sometimes your action. ບາງຄັ້ງເຮົາທົນສິ່ງເຫຼົ່ານັ້ນບໍ່ໄດ້. Sometimes we cannot overcome all those things. ເຮົາຈະເອົາໃຜມາເປັນຕົວຢ່າງ? Who do we can pick to be example? ພະເຢຊູຄຣິດ. We have to choose Jesus as a good example. ເມື່ອເຮົາເຫັນ ເມື່ອເຮົາໄດ້ຍິນ. When we hear, when we see and we heard, ເຮົາຈະຕອບແນວໃດ? How would we respond? ຄັ້ງແລກພະເຢຊູຄຣິດ First time Jesus did what? ໃຫ້ສັ່ງກ້ອນຫີນເປັນເຂົ້າຈີ່. Can turn the rock into bread. ພະເຢຊູຕອບແນວໃດ? What does Jesus answer the temptation? ເຂົ້າຈີ່ນີ້ຢູ່ໃສກໍມີເນາະ. They have bread everywhere, right? ຢູ່ອາເມລິກາແຮ່ງຫຼາຍ. In America, it's the most, right? ພະເຢຊູບອກວ່າ Jesus said, ເຂົ້າຈີ່ກິນແລ້ວກໍແລ້ວໄປແມ່ນບໍ່? When you eat and you hungry again. ແຕ່ວ່າພະຄຳຂອງພະເຈົ້າ Jesus said, but the word of God, ເມື່ອເຈົ້າກິນເຈົ້າດື່ມແລ້ວເຈົ້າບໍ່ຫິວ. When you partake and eat those things, you will not be hungry again. ພະອົງບໍ່ໄດ້ຟັງສຽງຊາຕານເວົ້າ. Jesus doesn't listen to the voice of Satan. ພະອົງບອກວ່າ ມະນຸດຈະບໍ່ລ້ຽງຊີວິດດ້ວຍອາຫານສິ່ງດຽວ. Jesus replied to the Satan, said, "Man does not live by bread alone, ແຕ່ລ້ຽງດ້ວຍພະຄຳຂອງພະເຈົ້າ. But by the words of God that come from God." ແລ້ວພາພະອົງໄປບ່ອນສູງໆ. And take Jesus to the high place and to the top of the roof. ບອກວ່າໃຫ້ເຈົ້າໂຕນລົງດູ. If you jump down, ຖ້າພີ່ນ້ອງຈະໂຕນບໍ່? Will you ຄັນຮູ້ຈັກວ່າເປັນພະເຈົ້າ. If you're God, will you listen to the sin? ມີອຳນາດແມ່ນບໍ່? You have authority, right? ເປັນຫຍັງພະອົງຈຶ່ງບໍ່ໂຕນ? Why Jesus don't want to jump? ຊາຕານບອກວ່າຈະມີຜູ້ໜຶ່ງຮັບເອົາເຈົ້າ ບໍ່ໃຫ້ Satan said, the angel of the Lord will catch you. ພະເຢຊູບອກວ່າ What does Jesus say? ບໍ່. No. ແລະອີກຄັ້ງໜຶ່ງ One time, ພາພະອົງຂຶ້ນໄປພູສູງ ໆ take Jesus to the top of the mountain. ຊີ້ວ່າທຸກສິ່ງໃນໂລກນີ້ ຖ້າເຈົ້າຂາບໄຫວ້ເຮົາ. So Jesus, every kingdoms in this world, if you worship me, ເຮົາຈະມອບໃຫ້ເຈົ້າ. I will give you all these things. ພະເຢຊູບອກວ່າແນວໃດ? What does Jesus say? ຈົ່ງນະມັດສະການພະເຈົ້າຂອງເຈົ້າແຕ່ຜູ້ດຽວ. You only worship God, the only God. ຄືພະເຢຊູຄຣິດນັ້ນເອງ. It's Jesus himself. ສາມເທື່ອ. Three times. ການທົດລອງທີ່ມີຕໍ່ Jesus been tempted. ຫູ Ear, ຕາ eye, ປາກ and mouth. ສິ່ງທີ່ສຳຄັນທີ່ສຸດ The most important thing is ແຕ່ເຖິງຢ່າງໃດກໍຕາມ All these things are important, right? ເຖິງເຮົາຈະຕົກຢູ່ໃນສະພາບການທົດລອງຢ່າງໃດກໍດີ No matter what situation you are in, when you tempted, ພະເຈົ້າຢູ່ກັບເຮົາ. God said, "I'll be with you." ພະເຈົ້າຈະຊ່ອຍເຮົາ. God will help you. ເຖິງເຮົາຈະລຳບາກ Even though we are suffering, ເຈັບປວດ hurt, ພະເຈົ້າຢູ່ກັບເຮົາ. God said, "I'll be with you." ໃຫ້ເຮົາມອບຊີວິດຂອງເຮົາໃຫ້ກັບພະເຈົ້າ. Let us give our life to Him. ຄຳສັ່ງຕໍ່ໄປ. Another commandment He gave. ພະອົງບອກວ່າແນວໃດ? What does Jesus say? ຈົ່ງຮັກສາສິ່ງສາລະພັດ. Remember all the things I teach you. ມີຫຍັງແດ່ພີ່ນ້ອງ? What is it? ໃນພະຄຳພີບອກວ່າ ຂະໜາດແຕ່ເຫັນພະເຢຊູຄຣິດກໍຍັງມີຄົນສົງໄສຢູ່. Even though, what does Bible say? Even people see him, they still have doubt in him. ດັ່ງນັ້ນໃນທີ່ນີ້ພະອົງບອກວ່າ In here, Jesus said, ຈົ່ງຈົດຈຳສິ່ງສາລະພັດທີ່ເຮົາເຮັດເຮົາທຳ. Remember everything that I taught you and show you. ພະເຈົ້າຈະໄປກັບເຮົາ. And God said, I will be with you. ພະເຈົ້າຈະຢູ່ກັບເຮົາ. God is with you. ຄຽງຂ້າງເຮົາໄປ. By our side. ເມື່ອເຮົາມີຄວາມທຸກຍາກລຳບາກ. When we suffering, when we have hardship, ມອບໃຫ້ກັບພະເຈົ້າ. Give it all to God. ພະເຈົ້າຈະບໍ່ປະຖິ້ມເຮົາ. God will not forsake you. ໃນພະຄຳພີບອກວ່າແນວໃດ? What the scripture said? ເພິ່ນສັນຍາໄວ້ວ່າ He promised this. ເຮົາຈະບໍ່ປະໃຫ້ທ່ານເປັນລູກກຳພ້າ. I will not forsake you to be an orphan. ໝາຍຄວາມວ່າແນວໃດ? What does that mean? ພະເຈົ້າຍັງຮັກ ຍັງຫວງເຮົາ. God still care and God still love and cares about you. ພະເຈົ້າເບິ່ງເຮົາຢູ່. God look at you. ເມື່ອເຮົາມີບັນຫາ ຮ້ອງຫາພະເຈົ້າ. When we have problem, God want us to depend on Him or call Him. ພະເຈົ້າຮັບຟັງ. God will listen to all prayer. ແຕ່ເຮົາບາງຄັ້ງເຮົາບໍ່ຕ້ອງການພະເຈົ້າ. Sometimes we don't need God. ເປັນຫຍັງ? Why? ເຮົາຟັງສຽງອື່ນຫຼາຍກວ່າ. Because we listen to other voice more than listen to God's voice. ເຮັດໃຫ້ເຮົາລືມ Make us forget ສິ່ງທີ່ພະເຈົ້າຈະສອນ. What the Lord taught us. ສິ່ງທີ່ເຮົາໄດ້ຍິນ. What we have heard. ສິ່ງທີ່ເຮົາເຫັນ. What we have seen. ພະເຈົ້າເປັນຜູ້ທີ່ມອງຮູ້ຈັກ. God who's the one that can look through you ພະເຈົ້າສາມາດທີ່ຈະປ່ຽນຊີວິດເຮົາ. And know your life, and He's the only one that can be able to change your life. ເພາະເພິ່ນຂຶ້ນໄປສູ່ຟ້າສະຫວັນແລ້ວ. When He go up into heaven, He said, ເພິ່ນບອກວ່າເຮົາຈະຢູ່ກັບທ່ານ. He told His disciples, said, I will be with you. ບາງຄົນບໍ່ຢາກມາໂບດ. Some of you might not want to come to church. ໄປຫຍັງບໍ່ເຫັນພະເຈົ້າ? Why do I have to go to church? I didn't see God in there. ໄປໂບດແລ້ວໄດ້ຫຍັງແດ່? If you go to church, what did you get from it? ຄັນຖ້າພີ່ນ້ອງໄປບ່ອນໃດກໍຢ່າ. No matter where you go, ຖ້າພີ່ນ້ອງຕັ້ງໃຈມີເປົ້າໝາຍ. If you committed and have a goal, ພີ່ນ້ອງໄດ້ຮັບແນ່ນອນ. I will assure you that you will receive for sure. ພະເຈົ້າສອນເຮົາແນ່. God taught us, surely God taught us that. ພະເຈົ້າໃຫ້ເຮົາຈົດຈຳໃນ ຊີວິດ. God want us to remember. ບໍ່ມີຜູ້ໃດໄປໃສແລ້ວບໍ່ມີເປົ້າໝາຍ ແລ້ວກໍບໍ່ມີຄວາມຫວັງຫຍັງເລີຍ. No one go someplace, somewhere that doesn't have goal or destiny. ບໍ່ຫຼາຍກໍໜ້ອຍ. Big or small. ຕົວຢ່າງ. For example, ຄືໄປຕົກເບັດ. Like we go fishing. ເປັນຫຍັງພີ່ນ້ອງຈຶ່ງຕຽມກັນເບັດ? ເປັນຫຍັງຈຶ່ງຕຽມຫຍັງ? Why you have to prepare everything? Prepare your hook, your line, your bait. ເພາະພີ່ນ້ອງໄປກໍຢາກ Because ຈະຕ້ອງໄດ້ປາ. Because the goal is to catch a fish, right? ຄັນໄປບ່ອນນີ້ບໍ່ໄດ້ ໄປບ່ອນໃໝ່. If you go this pond doesn't have, you don't catch anything, you go to different pond, right? ນັ້ນຄືຄວາມຫວັງ ແລະ ເປົ້າໝາຍຂອງເຮົາ. This is our hope and our goal. ເຮົາມາຫາພະເຈົ້າຄືກັນ. When we come to God, ເຮົາກໍຢາກໃຫ້ພະເຈົ້າສອນເຮົາ. We want God to teach us. ເຮົາຢາກໄດ້ຍິນສຽງຂອງພະເຈົ້າ. We want to hear God's voice. ເພາະພະເຈົ້າບໍ່ໄດ້ປະຖິ້ມເຮົາ. God said He will not forsake you. ເຮົາຈະໄປກັບເຈົ້າ. He said, "Hey, I'll go with you. ເຮົາຈະນຳພາເຈົ້າ. I will lead you. ເຮົາຮັກເຈົ້າ. I love you. ເຮົາເປັນຫ່ວງເຈົ້າ. I care about you." ຖ້າພີ່ນ້ອງເບິ່ງໄປ If you look more ທີ່ໄມ້ກາງເຂນ to the cross, ພີ່ນ້ອງເຫັນຫຍັງຢູ່ທີ່ນັ້ນ? What do you see in the cross? ຄືໄຊຊະນະ. In the cross, what do you see? You see the victory, right? ເຮົາຜູ້ທີ່ເຊື່ອໃນພະເຈົ້າ. For those who believe in God, ເຮົາກໍມີຄວາມຫວັງ. We have hope. ວ່າເຮົາສັກວັນໜຶ່ງ Someday ເຮົາຈະໄດ້ໄປຢູ່ກັບພະເຈົ້າ. We'll be with Him. ເພາະທຸກມື້ທຸກວັນນີ້ Every day right now, ທຸກສິ່ງທຸກຢ່າງປ່ຽນແປງ. Everything changed, right? ພະເຢຊູສອນໄວ້ກ່ອນແລ້ວ. Jesus taught ahead of time. ພະອົງຊົງແນະນຳກ່ອນແລ້ວ. He instruct them. ວ່າໂລກນີ້ມັນບໍ່ແນ່ນອນ. He said, "This world is in vain." ໂລກນີ້ບໍ່ໄດ້ຖາວອນ. This world is not forever. ຊົ່ວຄາວ. Only temporary. ແຕ່ເຖິງເຮົາຈະຈາກໄປ, Even though I have left you, ເຮົາຈະຢູ່ກັບທ່ານ. But I will be with you ຈົນໝົດກັບເພິ່ນ. Until the ends of the world. ນີ້ຄືພະຄຳຂອງພະເຈົ້າ. This is God's word ໃນວັນນີ້. Today. ຂໍຝາກໄວ້ກັບພີ່ນ້ອງ. I leave this all with you today. ໃຫ້ພີ່ນ້ອງຢືນຂຶ້ນ. Let all you stand up. Let's pray. ພະບິດາຜູ້ຍິ່ງໃຫຍ່, ພະເຈົ້າຜູ້ຊົງສູງສຸດ, ພະອົງຊົງມີພະຄຸນ, ພະອົງເຈົ້າຂ້າ, ໃນເວລານີ້ ພວກຂ້ານ້ອຍທັງຫຼາຍຄິດເຖິງຄຳສັ່ງ, ຄຳອວຍພອນ, ພະເມດຕາຂອງພະອົງເຈົ້າ ທີ່ມີຕໍ່ມະນຸດທັງຫຼາຍ. ພະອົງເຈົ້າຂ້າ, ຂໍມອບພະຄຳເຫຼົ່ານີ້ໄວ້ກັບພີ່ນ້ອງທຸກຄົນ. ຂໍພະອົງເຈົ້າຊົງຢູ່ກັບພວກຂ້ານ້ອຍທັງຫຼາຍ. ພະອົງຊົງສຳຜັດພວກຂ້ານ້ອຍ, ນຳພາພວກຂ້ານ້ອຍ. ພະອົງຈະບໍ່ປະຖິ້ມພວກຂ້ານ້ອຍໃຫ້ເປັນລູກກຳພ້າ. ພະບິດາເຈົ້າຂ້າ, ຂໍມອບຍາດຕິພີ່ນ້ອງ ແລະ ຂໍມອບຖ້ອຍຄຳທີ່ພວກຂ້ານ້ອຍໄດ້ຍິນໄດ້ຟັງ ທຸກສິ່ງທຸກຢ່າງນັ້ນ ໃຫ້ຢູ່ໃຕ້ການຊົງນຳຂອງພະວິນຍານບໍລິສຸດ ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ໂອເຄ ເຊີນພີ່ນ້ອງນັ່ງລົງ. ໂອເຄ ຂໍເຊີນທຸກຄົນຢືນຂຶ້ນເນາະ ເຮົາຈະຮ້ອງເພງນະມັດສະການພະຜູ້ເປັນເຈົ້າ ເພງສຸດທ້າຍພ້ອມກັນເນາະ. ເພງນີ້ຊື່ວ່າ ຂ້າວາງໃຈໃນຄວາມຮັກຂອງພະອົງເນາະ. ເຮົາທຸກຄົນເຊື່ອ ແລະ ໄວ້ວາງໃຈພະຜູ້ເປັນເຈົ້າວ່າ ພະຜູ້ເປັນເຈົ້າລົງມາໃນໂລກນີ້ ຕາຍເພື່ອຄວາມຜິດບາບເຮົາ ແລະ ກໍໄດ້ຖືກຕຶງໄມ້ກາງເຂນ ແລະ ໄດ້ນຳໄປສູ່ອຸໂມງສາມມື້ ແລະ ຟື້ນໄປໂຊນໄປຢູ່ກັບພະບິດາເທິງຟ້າສະຫວັນ ຂ້າງຂວາຂອງພະບິດາເຈົ້າເນາະ. ໃຫ້ເຮົາເຊື່ອວ່າຈັກວັນໜຶ່ງພະອົງຈະກັບມາຮັບເຮົາອີກ ໄປຢູ່ກັບພະອົງ. ເຄ ເຮົາຮ່ວມໃຈກັນເນາະ Let us pray. ສັນລະເສີນ ສັນລະເສີນພະບິດາເຈົ້າ, ໂມທະນາພະຄຸນພະອົງເຈົ້າ, ຂອບພະຄຸນສຳລັບວັນນີ້ ທີ່ພະອົງເຈົ້າໄດ້ເຕົ້າໂຮມຂ້ານ້ອຍເຂົ້າມາໃນວິຫານຂອງພະອົງເຈົ້າ, ນະມັດສະການພະອົງເຈົ້າ. ຈົບລົງໄປແລ້ວກໍຂໍໃຫ້ພະຄຳທີ່ໝູ່ຂ້ານ້ອຍໄດ້ຍິນຜ່ານທາງຂ້າໃຊ້ຂອງພະອົງເຈົ້າໃນວັນນີ້ ໃຫ້ປູກຝັງໄວ້ໃນຊີວິດ ແລະ ຈິດໃຈຂອງໝູ່ຂ້ານ້ອຍ ເພື່ອຮູ້ວ່າພະອົງຈະບໍ່ປະຖິ້ມໝູ່ຂ້ານ້ອຍ. ພະອົງຈະຢູ່ກັບໝູ່ຂ້ານ້ອຍ ບໍ່ວ່າໝູ່ຂ້ານ້ອຍຈະໄປທີ່ໃດຫົນໃດ ຫຼືວ່າໝູ່ຂ້ານ້ອຍຈະຢູ່ໃນສະຖານະການໃດກໍຕາມ. ພະອົງສັນຍາວ່າຈະບໍ່ປະບໍ່ຖິ້ມໝູ່ຂ້ານ້ອຍ. ພະວິນຍານບໍລິສຸດຂອງພະອົງເຈົ້າຈົ່ງຢູ່ກັບໝູ່ຂ້ານ້ອຍ, ຢູ່ຄຽງຂ້າງໝູ່ຂ້ານ້ອຍ, ຄອຍເຕືອນຈິດເຕືອນໃຈ ແລະ ເຕືອນສະຕິໝູ່ຂ້ານ້ອຍຢູ່ທຸກເວລາ. ພະບິດາເຈົ້າ, ຂອບພະຄຸນພະອົງເຈົ້າສຳລັບຄວາມຮັກ, ຄວາມຫ່ວງໃຍ, ພະເມດຕາກະລຸນາຂອງພະອົງເຈົ້າທີ່ມີຕໍ່ຊີວິດຂອງໝູ່ຂ້ານ້ອຍຜູ້ເຊື່ອ ແລະ ກໍຝາກຜູ້ທີ່ຍັງບໍ່ທັນໄດ້ເຊື່ອ ແລະ ກໍຕ້ອນຮັບເອົາພະອົງເຈົ້າເປັນພະຜູ້ຊ່ວຍໃຫ້ລອດໃນຊີວິດນັ້ນ, ຂໍພະອົງເຈົ້າສຳຜັດກັບຊີວິດພວກເຂົາແຕ່ລະບຸກຄົນໃຫ້ເຖີດ, ພະບິດາເຈົ້ານຳພາ ເພື່ອເຂົາຈະໄດ້ມາເຖິງຄວາມລອດໃນພະອົງເຈົ້າ. ຂອບພະຄຸນພະອົງເຈົ້າ. ພະບິດາເຈົ້າ, ໝູ່ຂ້ານ້ອຍຈະເດີນລາຈາກກັນເມື່ອໃນບ່າຍວັນນີ້, ກໍເດີນໄປໃຊ້ຊີວິດປະຈຳວັນຕາມວິຖີທາງຂອງໝູ່ຂ້ານ້ອຍເອງ, ກໍຂໍໃຫ້ໝູ່ຂ້ານ້ອຍຢ່າປະຢ່າຖິ້ມໃນການລະນຶກເຖິງພະອົງເຈົ້າຢູ່ຕະຫຼອດເວລາ. ພະບິດາເຈົ້າ, ໄປນຳໝູ່ຂ້ານ້ອຍ, ຊ່ອຍໝູ່ຂ້ານ້ອຍ. ພະບິດາເຈົ້າ, ບໍ່ວ່າໝູ່ຂ້ານ້ອຍມີບັນຫາທາງດ້ານສຸຂະພາບຮ່າງກາຍ ຫຼືວ່າໝູ່ຂ້ານ້ອຍມີບັນຫາທາງດ້ານຊັບສິນເງິນທອງ, ມີບັນຫາທາງດ້ານຄ່າໜີ້ຄ່າສິນ, ແຕ່ພະອົງເຈົ້າບອກວ່າພະອົງເຈົ້າຈະບໍ່ປະບໍ່ຖິ້ມໝູ່ຂ້ານ້ອຍ. ໃຫ້ພະອົງເຈົ້າ ໃຫ້ໝູ່ຂ້ານ້ອຍວາງໃຈເຊື່ອໃນພະອົງເຈົ້າ ແລະ ກໍຍຶດໝັ້ນໃນຄວາມຮັກອັນໝັ້ນຄົງຂອງພະອົງເຈົ້າ. ພະບິດາເຈົ້າ, ວ່າພະອົງເຈົ້າຈະບໍ່ປະລູກຂອງພະອົງເຈົ້າ, ເບິ່ງແຍງລູກຂອງພະອົງເຈົ້າ, ນຳພາພວກເຂົາໄດ້ເຖີດ, ປົກປ້ອງຄຸ້ມຄອງໃນການໃຊ້ຊີວິດຂອງພວກເຂົາໄດ້ເຖີດ. ພະບິດາເຈົ້າ, ຂໍມອບເວລາຕໍ່ໄປນີ້ກັບພະອົງ, ຈົນໝູ່ຂ້ານ້ອຍຈະມາພົບກັນໃໝ່ໃນອາທິດໜ້າ, ໃນພະນາມພະມະຫາເຢຊູຄຣິສເຈົ້າ. ເອເມນ.